ວ້າວ ໜ້າອັດສະຈັນຄືປາເນາະ ມໍລະກົນໜຶ່ງ. ໂອ້ ໂຄດຫຼາຍປາ. ອໍ ປາໂຄດຫຼາຍ. ມໍລະກົນໜຶ່ງເນາະ ມໍລະກົນໜຶ່ງ. ປາສຸດຍອດເລີຍ. ເຂົາເອົາອອຍມັນແດ່ວະ? ມັນອອຍ ເຂົາມືອອຍ. ບ່ອນໂດດນ້ຳເນາະ ມໍລະກົນໜຶ່ງບໍ່ຄ່ອຍປານໃດເນາະ ອັນສອງກັບສາມນີ້ຄັກ. ເບິ່ງປາເນາະ ວິວທີ່ນີ້ຄືແລນມາກນີ້ຄືປາຫຼາຍທີ່ສຸດທ່ານຜູ້ຊົມ. ໂຄດເຍອະເນາະປາ ປາທຳມະຊາດແທ້ໆນີ້. ໂອ້ ເປັນໝູ່ເປັນຝູງເລີຍ ລອຍໄປລອຍມາຢູ່ກ້ອງໂຄນ. ອອຍປາ ອອຍປາ ທ່ານຜູ້ຊົມ 10,000 ກີບເນາະ ອອຍປາໂຄດຫຼາຍທ່ານຜູ້ຊົມ. ໂອ້ ນີ້ມັນກິນຫຍ້າເນາະປາ. ທາງນີ້ ທາງນີ້ໂຕໃຫຍ່. ດຽວໆ ແປັບໆ ຖ້າແປັບ ພ້ອມກັນ. ເອົ້າ ໂອ້ ໂຄດເຍອະປານີ້. ມໍລະກົນໜຶ່ງເນາະ. ໂອ້ ຄວາມຫຼາຍ ວິວມໍລະກົນ 10,000 ກີບ ແປັບດຽວເນາະ ກິນວັບໆ ລຽບຫາຍວັບເລີຍ. ໂຄດກິນດີ ໂຄດກິນດີເລີຍ ປາໂຄດຫຼາຍ. ທ່ານຜູ້ຊົມ ປາທຳມະຊາດແທ້ໆເນາະນີ້. ເດັກນ້ອຍຝຣັ່ງຫຼິ້ນນ້ຳ. ເຮົາຊິໄປຫຼິ້ນຢູ່ມໍລະກົນສອງກັບສາມເນາະ ຕິດຕາມນຳກັນຕໍ່ໄປຍາວໆ ທ່ານຜູ້ຊົມ. ອັນນີ້ເຮົາພຽງແວະມາຫຼິ້ນ. ລອງຍ່າງໄປໄກມັນເບິ່ງ. ແຫຼ່ງທ່ອງທ່ຽວເນາະ ມໍລະກົນສອງຂອງວັງວຽງ. ແຂກກຳລັງມາເນາະ ວິວງາມຫຼາຍ. ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ມໍລະກົນສອງຂອງຖ້ຳອ່າງຫຼວງ ວິວງາມຫຼາຍ. ເຈີກັນມໍລະກົນສາມ. ມໍລະກົນສາມ ມາໄມ່ເໝືອນສິ່ງທີ່ຄິດເລີຍ. ມໍລະກົນສາມ ເຫັນເຂົາຫຼິ້ນນ້ຳຫຼາຍໆນະ ຊ່ວງນັກທ່ອງທ່ຽວຫຼາຍ. ມັນກຳລັງມາເນາະ ນັກທ່ອງທ່ຽວກຳລັງເຂົ້າມາ. ມໍລະກົນ ມໍລະກົນສາມນີ້ ມັນກໍນັກທ່ອງທ່ຽວສາວ ມີແຕ່ຝຣັ່ງສອງສາມຄົນເນາະ ມາອາບແດດຕາກແດດນີ້. ໄມ່ເໝືອນສິ່ງທີ່ຄິດເລີຍ ຄິດວ່າຄົນເຕັມ. ວິວກໍງາມຢູ່ເນາະ. ບ່ອນນີ້ແຫຼະ ບ່ອນແລນມາກເຂົາຫຼິ້ນນ້ຳ ໂດດນ້ຳ ເຫັນເຂົາລົງຫຼາຍໆນະ ຝຣັ່ງລຸ້ນໃຫ້ໂດດນ້ຳປະມານ 5 ແມັດນະ ຄວາມສູງຕ້ອງມີຊູຊີບ. ບາງຄົນກໍ ບັນຍາກາດມໍລະກົນສາມ ມໍລະກົນໜຶ່ງໄປມາແລ້ວເນາະ ມີແຕ່ປາເນາະ ມໍລະກົນໜຶ່ງນະ. ເບິ່ງເດັກນ້ອຍເຂົາເບິ່ງປາເບິ່ງຫຍັງ ລຸ້ນນຳກັນ ມໍລະກົນສອງເນາະ ນີ້ໄປມໍລະກົນສາມອີກໜ້ອຍໜຶ່ງ. ຈຸດແລນມາກມໍລະກົນສາມ ບູລະກູນສາມ ສາວງາມໆເນາະ ສາວຝຣັ່ງຕ່າງປະເທດ. ຈອດເນາະ ມື້ນີ້ມໍລະກົນໜຶ່ງ ສອງ ສາມ ຕິດຕາມນຳກັນເດີທ່ານຜູ້ຊົມ. ມື້ນີ້ເຮົາຊິໄປຫຼິ້ນນ້ຳເນາະ ຫຼິ້ນນ້ຳ ຕຽມເສື້ອຕຽມຊຸດຫຍັງມາ ມໍລະກົນສາມ ມື້ນີ້ເຈີກັນ. Beautiful ງາມຫຼາຍ ສູງເຕີບເນາະ ປະມານເກືອບວ່າ 10 ແມັດພຸ້ນເນາະ. ວ້າວ ປາ ປາເຍອະຢູ່ ປາຫຼາຍຢູ່. ຫຼິ້ນນ້ຳຢູ່ມໍລະກົນ ຍັງບໍ່ໄດ້ກັບເທື່ອ ຍັງມາວັງວຽງ ຫາຫຼິ້ນນ້ຳນຳຝຣັ່ງ ສາວຝຣັ່ງ ສາວຈີນ. ວ້າວ ຄົນຫຼາຍນະ ແລ້ວຄົນເລີ່ມຫຼາຍ.